ນັກສຶກສາຈາກປະເທດລາວ ບໍ່ວ່າຈະເປັນຜູ້ຍິງ ຜູ້ຊາຍ ພວກເຂົາຕອນນີ້ໄປຮຽນຢູ່ທີ່ປະເທດໄທເຍອະມາກທຸກຄົນ. ທຳໄມ ເພາະອະໄລ? ແລ້ວຈົບຈາກມະຫາວິທະຍາໄລຂອງໄທແລ້ວ ພວກເຂົາໄປທຳງານຢູ່ທີ່ໄໜ? ແລ້ວໄດ້ປະລິນຍາ ຮັບປະລິນຍາແລ້ວ ຄອບຄົວຈະຮູ້ສຶກຍັງໄງ? ຄລິບນີ້ມີຄຳຕອບທຸກຄົນ. ດຽວເຮົາຈະໄປດູຄລິບກັນນະທຸກຄົນ ກ່ຽວກັບການໄປຮຽນຕໍ່ຢູ່ທີ່ປະເທດໄທຂອງຄົນລາວ ນັກສຶກສາລາວ ຫຼືວ່າຄົນລາວທີ່ຮຽນຈົບຈາກ ມ.ປາຍ ແລ້ວໄປຮຽນຕໍ່ຢູ່ທີ່ປະເທດໄທທຸກຄົນ ທັງຍິງທັງຊາຍ ພວກເຂົາຈະມີຄວາມຮູ້ສຶກຍັງໄງ ແລະ ຫຼັງຈາກທີ່ຮຽນຈົບແລ້ວ ພວກເຂົາເປັນຍັງໄງກັນບ້າງທຸກຄົນ. ເຮົາໄປຮູ້ຄຳຕອບຈາກຄລິບນີ້ກັນທຸກຄົນ ໄປ. ທຸກຄົນ ຍິງສາວຄົນແລກນີ້ກໍຄືຍິງສາວລາວທີ່ພວກເຂົາໄດ້ໄປຮຽນຢູ່ທີ່ປະເທດໄທນະທຸກຄົນ. ຫຼັງຈາກທີ່ມີການຮັບໃບປະກາດແລ້ວ ທຸກຄົນກໍຈະໄດ້ເຫັນຄລິບທີ່ວ່າພໍ່ແມ່ຂອງເຂົາໄປສະແດງຄວາມຍິນດີດ້ວຍນະທຸກຄົນ ໄປຮັບໃບປະກາສະນີຍະບັດ ຫຼືວ່າໃບປະລິນຍາ ທີ່ວ່າຈົບຢູ່ທີ່ປະເທດໄທນະທຸກຄົນ. ຈົບແບບ ໂອ້ໂຫ ເປັນທີ່ໜ້າຍິນດີດ້ວຍນະທຸກຄົນ. ເຫັນບໍ່ ຂອງຂວັນລາງວັນເຍອະແຍະເລີຍ ກັບເພື່ອນຝູງພີ່ນ້ອງໄປໃຫ້ກຳລັງໃຈ ໄປມອບໃຫ້. ນີ້ ຫຼັງຈາກທີ່ນັ້ນທຸກຄົນເຂົາກໍເດີນທາງກັບມາບ້ານ ມາຢາມບ້ານ ເອົາໃບປະລິນຍາມາມອບໃຫ້ກັບພໍ່ກັບແມ່. ໃຫ້ທຸກຄົນສັງເກດເລີຍວ່າ ພໍ່ແມ່ຂອງສາວລາວຄົນນີ້ເຂົາດີໃຈແຮງທຸກຄົນ ເຖິງຂັ້ນກັບນ້ຳຕາຊຶມກັນເລີຍ. ທັງພໍ່ທັງແມ່ ແລະ ນ້ອງສາວຄົນນີ້ເຂົາກໍໄດ້ບອກຄວາມຮູ້ສຶກນະທຸກຄົນ. ເຂົາບອກວ່າເຂົາທຳສຳເລັດແລ້ວ ກັບສິ່ງທີ່ລໍຄອຍມາຫຼາຍປີ ໄດ້ມາມອບໃຫ້ກັບພໍ່ແມ່ຂອງຕົວເອງຢູ່ທີ່ບ້ານທຸກຄົນ. ນອກຈາກນັ້ນກໍຍັງມີນ້ອງສາວນະ ນ້ອງສາວກໍຍັງເປັນນັກຮຽນຢູ່ ມ.ປາຍ ນີ້ແຫຼະທຸກຄົນ. ເຂົາກໍມາຮ້ອງຫົ່ມຮ້ອງໄຫ້ດີໃຈກັບພີ່ຂອງຕົວເອງທີ່ວ່າປະສົບຜົນສຳເລັດແລ້ວ ໃນລະດັບໜຶ່ງ ກໍຄືການຮຽນຈົບປະລິນຍາຢູ່ທີ່ມະຫາວິທະຍາໄລຂອງປະເທດໄທທຸກຄົນ. ມີຫຼາກຫຼາຍຄົນທຸກຄົນ ທຳໄມຄົນລາວເຖິງນິຍົມມາຮຽນຢູ່ທີ່ໄທທຸກຄົນ. ກໍຄືສາວລາວຄົນນີ້ເຂົາຣີວິວວ່າ ເປັນຫຍັງຄົນລາວຈຶ່ງແບບໄປຮຽນຢູ່ທີ່ໄທເຍອະນະທຸກຄົນ. ກໍມັນມີຫຼາຍສາເຫດນະທຸກຄົນ ກໍຄືມີຄວາມທັນສະໄໝຢູ່ແລ້ວ ມະຫາໄລຂອງໄທ ແລ້ວກະການຮຽນການສອນມັນກະອາດຈະຕ່າງຈາກບ້ານຂອງຕົວເອງ. ມີເພື່ອນຝູງ ມີພີ່ມີນ້ອງ ແບບຄົນໄທຫຼາຍຄົນທີ່ວ່າເປັນນັກຮຽນດ້ວຍກັນກະໃຈດີນະ ມີເພື່ອນເລັວ ຫຼາຍຄົນກະຕ້ອນຮັບເປັນຢ່າງດີ. ເຖິງວ່າຈະເປັນຄົນລາວ ເປັນສາວລາວ ແຕ່ວ່າເໝືອນກັບຮຽນຢູ່ທີ່ບ້ານຂອງຕົວເອງນະ ຄວາມຮູ້ສຶກກະແບບ ໂອ້ໂຫ ແຕ່ລະຄົນນີ້ແບບເຂົາຊອບແຮງນະ ການຮຽນກະແບບຮຽນແບບສະບາຍໆ ບໍ່ມີການບັງຄັບທຸກຄົນ. ຫຼັງຈາກນັ້ນສາວລາວຄົນດັ່ງກ່າວທຸກຄົນ ຫຼັງຈາກຮຽນຈົບແລ້ວຫຼາຍປີແລ້ວ ເຂົາກະຈົບເປັນທີ່ຮຽບຮ້ອຍສົມບູນເລີຍນະ ຮັບໃບປະກາດ ຮັບໃບກຽດຕິຄຸນ ລະດັບອະໄລນະ ເຂົາເອີ້ນວ່າເຂດຫຍັງບໍ ປະມານນີ້ແຫຼະ. ນີ້ມີລາງວົງລາງວັນຫຼາກຫຼາຍນະ ໃນລະຫວ່າງທີ່ວ່າມີການຮຽນ ມີການສຶກສາຢູ່ທີ່ເມືອງໄທ ແລ້ວກະຂຶ້ນໂຊຄວາມສາມາດນິດໜ້ອຍທຸກຄົນ. ນີ້ມີຫຼາຍໆຄົນ ພີ່ ແລ້ວກະລຸ້ນນ້ອງ ເພື່ອນ. ມາດູຄົນລາວທີ່ວ່າເປັນຜູ້ຊາຍທຸກຄົນ ນີ້ກະເຂົາອາດຈະແມ່ນໄປຮຽນກ່ຽວກັບຊ່າງບໍ ຫຼືວ່າເຕັກໂນໂລຊີທີ່ວ່າປະກອບຄອມ ສ້ອມແປງຄອມ ກ່ຽວກັບໄອທີ ປະມານນີ້ແຫຼະ. ນີ້ກະຖືວ່າໄປຮຽນຢູ່ໄທເລີຍນະທຸກຄົນ. ຄວາມຮູ້ນີ້ຖືວ່າສຸດຍອດຢູ່ແລ້ວ ການຮຽນການສອນຢູ່ທີ່ເມືອງໄທ ຮຽນສະບາຍໆນະ. ນີ້ກະຢູ່ໄທເຂົາຮຽກອະໄລ ສະຖາບັນການຊ່າງໃຊ່ໄໝທຸກຄົນ? ຄົນລາວຮຽນໄທ ວິທະຍາໄລເຕັກໂນໂລຊີນະທຸກຄົນ. ນີ້ບ່າວພິມງົງເລີຍທຸກຄົນ ເຂົາຂຽນພາສາໄທເກັ່ງ ເກັ່ງສຸດໆເລີຍນະ. ບໍ່ວ່າຈະເປັນໜຸ່ມລາວຄົນນີ້ ແລ້ວກະອີກຕື່ມກະຈະເປັນຜູ້ຍິງນະ ເຂົາຂຽນພາສາໄທທຸກຄົນນີ້. ນອກຈາກນັ້ນກະມີກິດຈະກຳສ້າງຄວາມສາມັກຄີຢູ່ທີ່ມະຫາໄລ ກັບໝູ່ເພື່ອນທີ່ວ່າເປັນຄົນໄທ. ບ່າວລາວເຂົາກະຫຼິ້ນກິດຈະກຳນະກັບເພື່ອນທຸກຄົນ. ສາວລາວທີ່ວ່າທຸກຄົນໄດ້ເຫັນສອງຄົນ ຄົນທີ່ຜ່ານມານະທຸກຄົນນະ ກະຖືວ່າຮັບປະລິນຍາໄປແລ້ວ. ຄົນນີ້ກະບໍ່ລອດນະທຸກຄົນ ລອດລົງ ລົງ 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 ກະຄືແບບລອດຮັບປະລິນຍາໄປເປັນທີ່ຮຽບຮ້ອຍທຸກຄົນ ຈົບນະ ຈາກມະຫາວິທະຍາໄລໄທ ແລ້ວກໍຮັບປະລິນຍາຢູ່ທີ່ໂຮງຮຽນພ້ອມກັບເພື່ອນຝູງ. ນີ້ ມີຜູ້ໃຫຍ່ເພິ່ນມາມອບໃຫ້ຮຽບຮ້ອຍ ກະຖືວ່າດີອົກດີໃຈກັນໄປ. ອັນນີ້ກະເປັນສິ່ງທີ່ວ່າເມືອງໄທໄດ້ມອບໃຫ້ກັບການສຶກສາດີໆ ການຮຽນດີໆນະ ພ້ອມກັບໃບປະກາສະນີຍະບັດນະ ມາໃຫ້ຄອບຄົວທຸກຄົນ. ສາວລາວຮຽນລາມ ອັນນີ້ກະສາວລາມ 3 ປີແລ້ວທຸກຄົນ ກະຄື ໂອ້ ຂຽນພາສາໄທໂຄດເກັ່ງທຸກຄົນ ນີ້ເຫັນບໍ່? ຕົວອັກສອນໄທທີ່ວ່ານ້ອງຄົນນີ້ຂຽນນະທຸກຄົນ ເປັນໝົດທຸກຕົວ ຮຽນ 3 ປີ. ບ່າວພິມຍອມຮັບເລີຍວ່າຂຽນພາສາໄທນີ້ ຖ້າວ່າຂຽນໂດຍປາກການີ້ມັນຂຽນຍາກນະທຸກຄົນ. ແຕ່ວ່າຄົນລາວຈະຖະໜັດເລື່ອງການຂຽນຢູ່ໃນມືຖື ເພາະວ່າມືຖືຂອງລາວກໍຈະຂຽນພາສາໄທສະບາຍເລີຍນະ. ແຕ່ວ່າເປັນແບບຂຽນເປັນຕົວໜັງສືແບບເໝືອນກັບໄປລຽນນີ້ ບ່າວພິມ ຄັນຖ້າວ່າເປັນບ່າວພິມນະ ບ່າວພິມວ່າມັນຍາກທຸກຄົນ. ແຕ່ສາວລາວ ແລ້ວກະບ່າວລາວຫຼາຍຄົນທີ່ເຂົາໄປຮຽນນີ້ ເຂົາຂຽນງ່າຍມາກທຸກຄົນ. ບາງຄົນກໍລຽນ 2 ປີກໍຂຽນເປັນແລ້ວນີ້. ນອກຈາກນັ້ນ ການລຽນຢູ່ມະຫາໄລແລ້ວທຸກຄົນ ການລຽນທະຫານອາກາດນະທຸກຄົນ. ໜຸ່ມລາວຄົນນີ້ເຂົາກໍໄປລຽນຢູ່ທີ່ເມືອງໄທທຸກຄົນ ໃສ່ຊຸດທະຫານອາກາດຂອງໄທບໍນີ້ ແລ້ວກໍຝຶກເຄື່ອງບິນຈຳລອງນະ ເຂົາບອກ ຂັບເຄື່ອງບິນຈຳລອງ ທີ່ຂຽນເປັນພາສາລາວທຸກຄົນ. ເໝືອນກັບເປັນການຝຶກຫຼາຍໆຢ່າງ ລຽນມະຫາໄລຍັງແບບໄປລຽນການທະຫານອີກ ເປັນທະຫານອາກາດນີ້ ຫຼາຍຄົນເລີຍ ຄົນເພື່ອນທີ່ວ່າເປັນຄົນໄທ ເຂົາກໍຂໍຖ່າຍຄລິບນຳ. ອັນນີ້ກໍເປັນຄວາມໂຊກດີຫຼາຍໆຄົນນະ ທີ່ວ່າເປັນຄົນລາວທີ່ເຂົ້າໄປທຸກຄົນ. ສາວລາວລຽນລາມທຸກຄົນ ຕໍ່ນິດໜ້ອຍນະ ເມື່ອກີ້ກໍຄລິບບໍ່ທັນຈົບນີ້ ກໍຄືແບບເຂົາວ່າໂຮງຮຽນຢູ່ທີ່ນີ້ແບບ ໂອ້ໂຫ ແບບເປັນມິດແຮງນະ ທຸກຄົນໃຈດີ ແລ້ວກະແບບບໍ່ມີທ່າທີທ່າທາງແບບຈະລັງກຽດສາວລາວ ຫຼືວ່າຄົນລາວທີ່ໄປລຽນຕໍ່ນະທຸກຄົນ. ແລ້ວກະມີເພື່ອນຫຼາຍໆຄົນ ຫຼັງຈາກເລີກລຽນເຂົາກະແບບເດີນກັບພ້ອມກັບເພື່ອນ ຂຶ້ນລົດຝົງລົດໄຟນະ ກັບບ້ານສະດວກສະບາຍ ບໍ່ເໝືອນກັບແບບອັນໃຊ້ລົດມໍເຕີໄຊໄປລຽນເອງຫັ້ນນະ. ເພາະວ່ານີ້ກະອາໄສແບບລຽນຈົບແລ້ວ ເລີກລຽນແລ້ວກໍຈະນັ່ງແບບລົດ BTS ລົດໄຟຟ້າ. ບັນຍາກາດໃນຫ້ອງລຽນທຸກຄົນນີ້ ເຂົາກໍມີເພື່ອນຝູງທີ່ມາລຽນຢູ່ຫ້ອງລຽນດຽວກັນທຸກຄົນ. ຄົນນີ້ກໍແບບທຳງານໄປດ້ວຍ ແລ້ວກໍລຽນໄປດ້ວຍທຸກຄົນ. ໂອ້ ພາສາໄທງາມແຮງພີ່ນ້ອງ. ອັນນີ້ເຂົາຂຽນໂດຍຕົວເອງນະ. ເຂົາກໍຣີວິວວ່າທຳງານແດ່ ແລ້ວກໍເກັບຕັງໄປດ້ວຍ ລຽນໄປດ້ວຍ ສົ່ງຕົວເອງລຽນ ໂດຍທີ່ບໍ່ຕ້ອງເດືອດຮ້ອນພໍ່ແມ່ນີ້. ຫຼັງຈາກເລີກແລ້ວກໍກັບໄປພ້ອມກັບເພື່ອນ. ນີ້ຂຶ້ນລົດຝົງລົດໄຟແມ່ນບໍ່ ສະຖານີໄປນະ. ກ່ອນກັບບ້ານກໍແວະຊື້ຂອງຄົບຂອງກິນ ເພາະວ່າອາຫານເມືອງໄທກໍມີຫຼາຍຢູ່ແລ້ວນະທຸກຄົນ. ອັນນີ້ກໍເປັນຄວາມໂຊກດີຂອງຄົນລາວຫຼາຍຄົນທີ່ວ່າເປັນນັກສຶກສານະທຸກຄົນນະ. ເຂົາບອກວ່າພໍ່ບອກຢາກເຫັນໃບປະລິນຍາລູກສາວ ເຂົາກໍຕັ້ງໃຈຮຽນທຸກຄົນ ເພື່ອຈະເອົາໃບປະລິນຍານະ ໄປມອບໃຫ້ກັບພໍ່ກັບແມ່ຂອງເຂົານັ້ນເອງທຸກຄົນ. ກັບມາແລ້ວ ຕໍ່ໄປເຂົາກໍຄົງຈະແບບມາພັດທະນາບ້ານຂອງຕົວເອງນະ ກັບຄວາມຮູ້ທີ່ໄປລຽນມາຈາກປະເທດໄທ. ຫຼາຍຄົນກໍມີຄວາມຫວັງຢາກໄປລຽນເຍອະມາກນະທຸກຄົນ. ອັນນີ້ກໍເປັນນັກສຶກສາລາວທຸກຄົນ ນັກຮຽນລາວ. ໜ້າຈະແມ່ນ ມ.ປາຍນີ້ແຫຼະ ເພາະວ່າເບິ່ງຈາກໂລໂກ້ເສື້ອສີແດງນະທຸກຄົນ. ນີ້ເປັນລາມບໍ ໃຊ່ໄໝທຸກຄົນ ຢູ່ໃນກຸງເທບ ຕາມທີ່ວ່າພິມຈຳມານະ. ມະຫາໄລຊື່ດັງ ແລ້ວກະມະຫາໄລທີ່ຄົນໜ້າຕາດີເຍອະທີ່ສຸດ ກໍຄືແຫ່ງນີ້ ພໍຈຳໆໄດ້ທຸກຄົນ. ນີ້ແຫຼະກໍຄືຄວາມຫວັງຂອງຄອບຄົວທຸກຄົນ. ພວກເຂົາຕັດສິນໃຈໄປຮຽນຢູ່ທີ່ເມືອງໄທ ເພາະວ່າການຮຽນການສອນມັນອາດຈະ ໂອ້ໂຫ ບອກຕົງໆເລີຍວ່າຄຸນນະພາບກວ່າ ແລ້ວກະທັນສະໄໝ ແລ້ວກະຮຽນງ່າຍ ເຂົ້າໃຈງ່າຍ ແລ້ວກະເກັ່ງໄວ ຈົບມາກະສາມາດທຳເປັນອາຊີບໄດ້ເລີຍ ເພາະມີຫຼາກຫຼາຍສາຂາໃຫ້ເລືອກ. ຫຼາຍຄົນໄປຮຽນກະຄົງຈະຕ້ອງແບບອົດໃຈທຳຄລິບບໍ່ໄດ້ນະ. ຫຼາຍຄົນກະຣີວິວຊີວິດຂອງຕົວເອງ ທີ່ວ່າໄປເປັນນັກສຶກສາຢູ່ໄທ ແລ້ວກະມີເວລາວ່າງທຳງານຫາຕັງ. ນີ້ແຫຼະກໍຄືສາເຫດທີ່ວ່າພວກເຂົາຕັດສິນໃຈໄປຮຽນ ເພາະວ່າເມືອງໄທກະໃຫ້ໂອກາດຫຼາຍຢ່າງນະ ທັງການຮຽນການສອນ ແລ້ວກະການທຳງານ ທຳງານໄປດ້ວຍ ເກັບຕັງໄປດ້ວຍ ຮຽນໄປດ້ວຍ ສົ່ງຕົວເອງຮຽນຈົນຈົບນະ. ເປັນຄວາມຫວັງ ແລ້ວກະເປັນຄວາມໂຊກດີຂອງພໍ່ຂອງແມ່ທີ່ພວກເຂົາທຳແບບນີ້ໄດ້ທຸກຄົນ. ຂອບຄຸນຫຼາຍໆທຸກຄົນ. ນີ້ແຫຼະກໍເປັນຄລິບສັ້ນໆໃຫ້ທຸກຄົນໄດ້ເບິ່ງນະ ກັບຄົນລາວທີ່ວ່າຊອບໄປຮຽນປະເທດໄທ ກໍຍ້ອນແບບນີ້ເລີຍນະທຸກຄົນ. ຄືວ່າພິມບອກເມື່ອກີ້ນີ້ແຫຼະ ໄດ້ທັງທຳງານ ແລ້ວກໍໄດ້ທັງຮຽນ ໄດ້ຄວາມຮູ້ທຸກຢ່າງນະ ໄດ້ມິດຕະພາບດີໆຈາກເພື່ອນໆຢູ່ທີ່ໃນຫ້ອງທຸກຄົນ. ຂອບຄຸນຫຼາຍໆທຸກຄົນ. ເຈີກັນຄລິບຕໍ່ໄປເດີພີ່ນ້ອງ. ບາຍບາຍ.